ຄຸ້ມຄ່າ ບໍ່ລົງກະ ລົງບໍ່? ລົງຢູ່ ລົງ ລົງລະ ເອີ ລົງ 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 ລົງ. ປາ ເອົາປາຄໍ່ສອງໂຕພຸ້ນ. ສະບາຍດີ ທັກທາຍສະບາຍດີພີ່ນ້ອງ ພົບພໍ້ກັນໃນຍາມບັນຍາກາດແລງໆ ມື້ນີ້ມາເບິດທີມງານພີ່ນ້ອງເອີຍ ທີມງານເຮົາມາເບິດທຸກຄົນເລີຍມື້ນີ້ນະ ຜູ້ໃດກໍມາເບິດ ຫາກບໍ່ຮູ້ວ່າທີມງານເຮົາມີຈັກຄົນພີ່ນ້ອງເອີຍ ຫາກມື້ນີ້ມາເບິດທຸກຄົນ. ພ້ອມ ພ້ອມ ອຸປະກອນພ້ອມ. ຕົ້ນ ຕົ້ນ ທັກທາຍຜູ້ສາວແດ່ ບໍ່ຕົ້ນມາລອບນີ້ນະ ຫຸ່ນດີພີ່ນ້ອງເອີຍ ຫຼໍ່ກວ່າເກົ່າ ມາລອບໜ້າບໍ່ຈັກວ່າໄດ້ເມຍບໍ່ຈັກ ໄດ້ຖືກລົດຈັກນະ ມັນບໍ່ມີລົດເພິ່ນນີ້ ມັນກໍພໍດຶກແຫຼະ. ທາງນີ້ກໍບ່າວແອັກກັບຫຳນ້ອຍ ເອົາມາຄົບເບິດເລີຍວ່າມື້ນີ້ວ່າ. ສະບາຍດີ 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 ພາກັນມາຫຍັງມື້ນີ້? ມາທ່ຽວແຫຼະ ມັນຮ້ອນ. ມາທ່ຽວບໍ່? ຍັງຄືໄດ້ຕຸ້ມເສື້ອນັ້ນນີ້ ມັນຮ້ອນກໍເລີຍ ຄົນບໍ່ມີແຟນກັນນັ້ນນີ້ແລ້ວ ມັນໜາວ ຕ້ອງໄດ້ຕຸ້ມເສື້ອຢູ່ຫຼາຍ. ມັນຮ້ອນເດ້ ສະບາຍ ອອກເລີຍ. ຫຳນ້ອຍກໍບໍ່ມີແຟນກໍອຸ້ມໃຫ້ໝາເລຍປາກ. ກົງໝາກພ້າວກໍມີແລ້ວເນາະ ຕອນນີ້ເນາະ ຄັນແມ່ນວ່າຫົດນ້ຳຈຸບດີຄືຊິງາມຢູ່. ໝາກພ້າວນັ້ນນີ້ຍັງເປັນງາມຢູ່ເດ້ ຢູ່ວ່າບັກກິນຍອດບໍ່ ແຕ່ຄາວໄວລຸ້ນນະ ເຫັນ ມາອີ່ຫຍັງກໍລອຍມື້ນີ້ນະ ອ້າຍກໍລືມແລ້ວ ມາຫຍັງ? ງົມປາ. ຮະ? ງົມປາ. ງົມປາບໍ່? ໄປພີ່ນ້ອງ ໄປງົມປາ ຫາແນວກິນແລງກ່ອນ. ມື້ນີ້ພິກັດໜອງບ່າວແອັກ ຢູ່ນາບ່າວແອັກ. ອາລະໝໍນີ້ດຶກແຕ່ໄມ້ຄ້ອນຂຶ້ນໃຫ້ເປັນຕາຢ້ານແທ້ເວີຍ. ໄປພີ່ນ້ອງ ງົມປູງົມປາ. ເອົ້າ ກົບມັນເປັນຫຍັງນີ້ພີ່ນ້ອງ? ໂອ້ ກະປູກໍພໍກະປູ. ເອົ້າ ລິບລົງເລີຍ. ກົບຕາຍແລ້ວ ກະປູຕຳມັນແລ້ວ ມັນຕີງຊື່. ໄມ້ເຄ່ຍບໍ່ຢູ່. ອ້າວ ກໍໂຕເຮົາຍັງເນາະ ນ້ຳຮ້ອນ. ກະປູກັດຂາມັນແລ້ວມັນຕາຍບໍ່? ງູບໍ່ຈັກ. ມາກວນມາຈັກ ນ້ຳມັນຮ້ອນ ມັນລົງໄປແລ້ວມັນ. ເອົ້າ ກົບຍາມນີ້ກໍລົງນ້ຳຕິ? ມັນບໍ່ເຂົ້າຮູບໍ່? ມັນຈະກະຕາຍບໍ່ຈັກ. ກົບມຶງດູ ຊັນນະສູດເບິ່ງດູ. ເໝັນ. ໜ່ວຍໜຶ່ງນີ້ ໜ່ວຍສອງມັນ. ມື້ນີ້ ເອົ້າ ໂກນໝານບໍ່ນີ້ນະ? ຕອນຍັງນ້ອຍກະມັກຫຼິ້ນຂີ້ຕົມ ແລ້ວພໍ່ແມ່ຮ້າຍພີ່ນ້ອງ ໃຫຍ່ມາກະຍັງມັກຫຼິ້ນຄືເກົ່າ. ບ່ອນຫາຢູ່ຫາກິນ ສົງການມາຫຼິ້ນຢູ່ນີ້ເນາະ ສົງການມາຫຼິ້ນຢູ່ນີ້. ນົກກະຍາງມັນຄືຊິມັກຂະໜາດເນາະ ແບບມັນມີແນວກິນຫຼາຍ. ໂອ້ໂຫ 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 ປາຄໍ່. ປົກກະຕິແລ້ວໜອງນີ້ນະບໍ່ຄ່ອຍແຫ້ງພີ່ນ້ອງແຕ່ລະປີ ແຕ່ວ່າມາປີນີ້ນະຜິດປົກກະຕິ ເນື່ອງຈາກວ່າຝົນມາຊ້າ. ແຕ່ເກົ່າເຮົາໄປແຂ່ງກຸ້ງຫ້ວຍເນາະ ປີນີ້ບໍ່ໄດ້ໄປ. ເປັນຫຍັງຄືແກ່ງໄປແກ່ງມາເສີຍ? ກໍດຽວວ່າມັນເປັນອັນສູດໃນການຫາປາ. ຕອນນີ້ກໍຄືແບບນັກລ່າເຂົາເອົາຂີ້ຕົມຂຶ້ນມາໃຫ້ແລ້ວເນາະ ຖ້າຊິແຂ່ງກັນ. ເຈົ້າຂອງໜອງເຂົາມາເບິ່ງເຫດການ. ບໍ່ ອັນນັ້ນ ຊື້ນຳເພິ່ນແລ້ວ. ເອີ ເໝົາສະ ແຕ່ວ່າບໍ່ທັນໄດ້ສະຊື່ໆ. ວ້າວ ປາຄໍ່ ປາຄໍ່ ພີ່ນ້ອງ ປາຄໍ່. ໂດດແຊງແຮງເດີ ມີແຕ່ໃຫ້ນ້ຳຂີ້ຕົມແຕກຈາກເດີ ແບບໂດດຖ້ວມຊະເລີຍ. ໜີໆ ລູກໜີ ເຂົາຊິເອົາມຶງ. ບໍ່ເຫັນ. ໃສ່ ໄປເລີຍແບບ ນີ້ ນີ້ ຢູ່ໃນນີ້. ລອຍເຂົາລອຍນີ້ ຄົນຫາກິນໝານ ລື່ນບໍ່ກ້ານພີ່ນ້ອງເອີຍ ແຕ່ຫາກິນໝານແນ່ນອນ. ມື້ນັ້ນຊິເຮົາມາຈົນມືດເນາະລະເນາະ. ດຽວມາເບິ່ງທາງນີ້ ໂອ້ ໝານເສີຍ. ບ່າວແອັກກໍແບ່ງມາໃຫ້ແມ່ກິນເດີ. ຜູ້ຍິງສອນຜູ້ຊາຍເກັບ ມາ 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 ຜູ້ຊາຍນະ. ໄປແລ້ວ. ເພາະວ່າງານທີ່ລຳບາກເຮົາໃຫ້ເປັນໜ້າທີ່ຂອງຜູ້ຍິງຊະ ເນາະ ເນາະ. ຮະ? ນັ່ງຈຸ່ມໆກັນດູແອັກ ມາພີ້ທາງຫຼັງພີ້ ເອົາທີມນີ້ນະ ແຫ່ງກໍຄືຊັ້ນ. ມາຖາມກັນດູ ປີໃໝ່ນີ້ໄປຫຼິ້ນໃສ? ນີ້ທາງຫຼັງນີ້ແຫຼະ. ຮະ? ເອີ ອັນນັ້ນມັນເປັນແຜນທີ່ແນ່ນອນຢູ່ແລ້ວ ມາຫົດນ້ຳຢູ່ບ້ານອ້າຍ. ຫຼິ້ນໄດ້ນ້ອງ ຕຳ ປາ ທຸ່ມເທຂະໜາດພີ່ນ້ອງເອີຍ ເພິ່ນມີທັງຊຸດ ແລ້ວກໍມີທັງຄວາມທຸ່ມເທ. ເຫັນຮູກະປູກໍວ່າຮູກົບ. ເອົາຂອງໃສ່ປາ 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 ແລ້ວແຍງໃສ່ປາ. ມີນ້ຳກໍມີແນວກິນພີ່ນ້ອງເອີຍ ອຸດົມສົມບູນ. ນ້ຳມັນແຫ້ງ ນ້ຳມັນກໍເລີຍຂຸ່ນ. ນ້ຳແຫ້ງກໍມີປາຫຼາຍ. ນົກກະຍາງມັນຄືຊິຫວານປາກ ຄັນມັນໄດ້ລົງມານີ້ ສ່ຳບຸບເຟ. ຄົນກໍຄືກັນ ຄົນຄືກັນ ສອນບາດດຽວໄດ້ບັກຫຼາຍນີ້. ແບ່ງກັນມາກິນພີ່ນ້ອງ ສອນແລ້ວກະແບ່ງໃຫ້ເຈົ້າຂອງໜອງປາຊິວສາມໂຕ. ເອົາລົງແມ່. ເຈົ້າຂອງໜອງ ວ່າເຈົ້າຂອງໜອງເພິ່ນກິນແຕ່ຫູສະຫຼາມ ເພິ່ນບໍ່ກິນດອກກຸ້ງກັບຊິວ. ເກັບໃຫ້ມັນເບິດ. ຖົງແຍງຢູ່ໃສ? ເອົາມາໃສ່ຫຍັງ? ເອົາທຸກຢ່າງ ຍັງບໍ່ໄດ້ເອົາແຕ່ຂີ້ຕົມມາອົບເຕົາ. ຄືມື້ນັ້ນໃສ່ລວມກັນ. ເອົາເກັບເດີ ເອົາມັນເບິດທຸກຢ່າງເດີ. ບໍ່ຄົບຈະວ່າ ເບິ່ງວິທີຫາກິນຜູ້ສາວບ້ານອຸດົມໄຊພີ່ນ້ອງ. ການຫາຢູ່ຫາກິນນີ້ມັນມີຢູ່ 108 ວິທີ. ອັນນີ້ກໍຄືວິທີທີ 111. ມີຫຼາຍວິທີ. ເພິ່ນຂວດອັນນີ້ກັນ ພໍ້ປາດຸກນີ້ຫຼາບເລີຍ. ບໍ່ໄດ້ຜົງ ລະວັງປາດຸກເດ້ ຂວດອັນນີ້ນະ. ຄັນຖືກປາດຸກນີ້ນອນບໍ່ຫຼັບເລີຍນີ້. ພໍແລ້ວມື້ນັ້ນນະ ມັນຕຳແລ້ວເປັນໄດ ມັນບໍ່ຖືກ ບໍ່ຖືກຂ້າງມັນ. ມັນມີກຸ້ງແຖວແຄມມັນນະ ກວດເອົາ. ພໍໄດ້ກິນແລງເນາະ ສ່ຳມັນໂຕໃນສະວິງນີ້ກໍອີ່ມແລ້ວ ຜູ້ອັນຂວດນະພີ່ນ້ອງ. ນີ້ ສ່ຳນີ້ກໍ ເອົາໄປເກັບ. ມີແມງອັນນະ ແມງສະເອີສະເອີງເຂົາເອີ້ນ ແມງສະເອີສະເອີງ. ເວລາເຮົາອັນຫິວນ້ຳ ເຮົາບໍ່ໄດ້ກິນນ້ຳ ເຮົາສະເອີ ເຮົາໄປຕົ້ມກິນ. ບໍ່ມີແມງຕົວເຕົ່າບໍ່? ວ່າບໍ່ມີແມງຕົວເຕົ່າບໍ່? ມື້ນີ້ນະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ຜູ້ຊາຍຖືຂອງຖືອີ່ຫຍັງ ແມ່ຍິງເປັນຜູ້ສອນ ກໍເປັນຜູ້ ໂອ້ຍ ແນວມັນ ແຂ່ງ ແນວມັນ ພາຜູ້ຍິງມາຫາກິນ. ຜູ້ຊາຍເຄີຍຫາມາແລ້ວເດ້. ວິທີພີ່ນ້ອງ ກ່ອນຊິເອົາຂຶ້ນນະ ມີການຈັດແຈງຄັກແນ່. ຫຼາຍບໍ່? ຄືຖືກຫຼາຍ. ອໍ ມີຮອດປາໃຫຍ່ເນາະ ປາຂາວ. ປາໃຫຍ່ກໍມີ. ເປັນຫຍັງ? ມັນງ່າຍ. ຮະ? ຫາງ່າຍໂພດ ມັນໄດ້ຫຼາຍ. ມີຫຼາຍບໍ່ຢູ່ຫັ້ນ? ມີປາໃຫຍ່ເດ້. ຕຶກແຫນະຖືກດີ ບໍ່ວ່າໜອງພາຍລວມພຸ້ນ. ພາຍລວມ ຕຶກແຫຖືກດີໆເດ້ໜອງຕົວນັ້ນ. ພາຍລວມກັບຕຶກແຫນະຖືກຢູ່. ບໍ່ ເຮົາມັກງົມແບບນ້ຳມັນແຫ້ງເດ້. ມັກເອົາແບບນີ້ມັນໄດ້ແບບອັນນະ ມັນມ່ວນ. ນ້ຳມັນໄຫຼ ບອກປາຊິວບໍ່ຕ້ອງຕົກໃຈ ຊິເອົາມາປ່ອຍ. ປ່ອຍລົງໃສ່ມັນບໍ່? ປາຊິວ ປາຂາວໃຫຍ່. ກ້ອງເຮັດກັນແລ້ວມັນ ແຕ່ກ້ອງແທ້ກັບແຕ່ກ້ອງປອມ. ໂອ້ຍ ແຕ່ກ້ອງທຽມ. ປາຊິວກັບກຸ້ງອະໃສ່ກັນເລີຍບໍ່? ໃສ່ກັນເລີຍ. ເພາະວ່າມັນບໍ່ໄດ້ກິນກັນດອກເນາະ. ຂອງເລີຍຊະ. ມາເດີພີ່ນ້ອງ ມາເກັບກຸ້ງເກັບຊິວຊ່ອຍຜູ້ສາວບ້ານອຸດົມໄຊ. ຜູ້ໃດດຸເກັບລະມາ ຜູ້ໃດຂີ້ຄ້ານກໍມາຄືເກົ່າພີ່ນ້ອງເອີຍ. ຮະ? ຈັກແລ້ວ ມາເບິ່ງ. ຜູ້ມີອັນຄອບມີຄົວແລ້ວກໍຫາກິນໝານພີ່ນ້ອງເອີຍ. ສ່ວນຜູ້ບໍ່ທັນໄດ້ມີຄອບມີຄົວກໍຫາກິນໝານຢູ່ ແຕ່ວ່າເລື່ອງຄວາມຮັກນີ້ບໍ່ຢາກໝານປານໃດເພິ່ນວ່າ. ສ່ວນຜູ້ນີ້ກໍລຸຍເຕັມທີ່ ສ່ວນຜູ້ນີ້ກໍເພິ່ນຍ້ອນໄວຕອນເດັກເພິ່ນວ່າ ລຸຍຂີ້ຕົມຕະລ່ອມ ຕະລ່ອມ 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 ເພິ່ນວ່າ. ຈັກມື້ເພິ່ນຊິພາແຟນເພິ່ນມາແມະຂີ້ຕົມເພິ່ນວ່າ. ຫາກຈັກແມ່ນຈັກມື້ແຫຼະ. ສ່ວນຜູ້ທາງນັ້ນກໍສົມເພິ່ນເປັນເອື້ອຍໃຫຍ່ແຫຼະພີ່ນ້ອງເອີຍ ທຸ່ມເທຫາຢູ່ຫາກິນ ເພື່ອຄອບເພື່ອຄົວ. ຜູ້ປາຄໍ່ກັບໝານເອົາ ໝານເອົາ ສົງໄສລີ້ນກ້ານຢູ່ເອື້ອຍ. ຄັນໄປຫາໜໍ່ໄມ້ກໍໄດ້ເຕັມກະຕ່າວ່າແມ່ນຍາມນາ. ຈົນເຂົາເຈົ້າງຶດ ເຂົາເຈົ້າວ່າ ບ້ານເຈົ້າຄືອຸດົມສົມບູນແທ້ເອື້ອຍ ເຂົາວ່າ. ເພາະວ່າຄືເພິ່ນໄປຫາໜໍ່ໄມ້ນະ ແບບໝານແຮງອີ່ຫຼີເຂົາເອື້ອຍນະ. ກໍໜ້າຊິແບບປີ້ນກໍໜໍ່ໄມ້ຫາບໍ່ ຫຼືແນວໃດແຫຼະ. ເຖິງປານໃດ ອັນຊິຍໍໂກນໃຫ້ເບິ່ງນະ. ຮະ? ຂອງດີສຸດທ້າຍ. ຂອງດີບໍ່? ເອົາ ໃຜຊິຈັບປາຄໍ່ໃຫຍ່ໄດ້? ແມ່ວ່ານໃຫ້ໝາກມ່ວງນີ້. ອັນນີ້ນະ ຄົນຜູ້ດຽວສອນພີ່ນ້ອງເອີຍ ເອື້ອຍສອນຜູ້ດຽວ ໄດ້ທັງກະປູທັງກຸ້ງ. ຢາກຫາກິນໝານຢູ່ເນາະ ສະວິງອັນດຽວນີ້ກະ ບັດປາເຂັງມາແຕ່ໃສວະ ມັນເຕັ້ນຂຶ້ນມາ ມັນຂວາມມາ ມັນຕົກມາແຕ່ເທິງຟ້າພຸ້ນໄປຈັກ. ກິນຂອງດິບເລີຍ. ປາເຂັງພີ່ນ້ອງ. ຕຳໝໍ ເກັບແມ່ ເອົາໄປເລີຍ. ນີ້ ຢູ່ໃສ? ມັນລອຍໄປເລີຍບໍ່? ພີ່ມັນ ພໍ້ປາໃຫຍ່ແລ້ວພີ່ນ້ອງ ພໍ້ປາໃຫຍ່ແລ້ວ ປາເຄັງ ເອີຍ ປາເຄັງຍັງໄດ້ຕະຫຼອດ. ຂ້າງຫຼັງໄອ້ຕຸ້ຍນະ ມັນລອຍມາ ເອີ. ຝົນສັ່ນ ຝົນສັ່ນ ກໍຄືອາຍໜາວ. ເອີ ອີໝໍ ຝົນສັ່ນ ຢູ່ເນາະ ຝົນສັ່ນ ມີຄົນບໍ່ມານັ້ນ ມື້ນີ້ມັນຕຽມ ໂອ້ຍ ຈົນວ່າມັນຄອນແປ້ນຊື່. ເອົາໄປແອ້ມຖຽງເດີ. ອັນນີ້ກໍຄືເຮືອນປາແຫຼະພີ່ນ້ອງເອີຍ ເພາະວ່າໃນນ້ຳມັນບໍ່ມີໝ່ອງລີ້ໝ່ອງຊົນ ປາມັນກໍ ເຖິງວ່າມັນຊິຢູ່ໃນນ້ຳ ມັນກໍຍັງແບບຕ້ອງການເຮືອນ ຄ້າຍໆກັບຄົນເຮົານີ້ແຫຼະ. ສະເຮົາຜູ້ຕຶກແຫດຸດອກ ເຮົາຊິຮູ້ວ່າບ່ອນໃດມີໄມ້ມັກຊິມີປາ. ບາງຄົນຊິວ່າ ເອົ້າ ໝ່ອງໃດມີໄມ້ມີປາ ຄືບໍ່ໄປຫວ່ານຢູ່ໂຄກພຸ້ນວ່າ. ອັນນີ້ກໍເຂົາເວົ້າຫຍອກກັນຊື່ໆ ຢູ່ໂຄກມັນໄມ້ຫຼາຍ. ຮະ ມື້ນີ້ປ້າ ຜູ້ຊາຍບໍ່ເປັນຜູ້ຊາຍເລີຍ ມື້ນີ້ໃຫ້ແຕ່ແມ່ຍິງຫາກິນພີ່ນ້ອງເອີຍ. ແຕ່ວ່າຍົກເວັ້ນເຮົາເນາະ ສະແປນເພິ່ນທາລໍ້ປາອີກໄດ໋ ໃນແຂນເພິ່ນນະ ຈູດຂີ້ຕົມລໍ້ປາເພິ່ນວ່າ. ສະບູທຳມະຊາດພີ່ນ້ອງ ສະບູທຳມະຊາດ ຂີ້ຕົມຈາກໜອງນ້ຳຂ້າງໃນ. ຮະ ບ່າວຕົ້ນເພິ່ນມາແຕ່ກຸງເທບ ເພິ່ນຍັງບໍ່ຊິນປານໃດ. ຖືຊ່ອງເກົ່າເນາະ. ແມ່ນບໍ່? ຄັນສອນຕົວນີ້ຫາມື້ອື່ນນີ້ເຕັມກະຕ່າເນາະ. ໄປບາດໜ້ອຍມາໄດ້ກໍຊ່ຳເກົ່າຕະຫຼອດ. ປາເຄັງນີ້ກໍຊ່ຳເກົ່າຕະຫຼອດ ຕັ້ງແຕ່ຕອນເຮົາໂຕ່ງພຸ້ນ. ບໍ່ໃຫຍ່ເນາະ ແບບວ່ານ້ຳມັນອັນນະ ເປັນແມ່ນ້ຳ ນ້ຳແບບມັນຂອນນະ ບໍ່ຄ່ອຍມີອາຫານປານໃດ ແຕ່ວ່າມັນກໍຕຸ້ຍພີດີງາມຢູ່ ແຕ່ວ່າມັນບໍ່ໃຫຍ່. ມັນຄືວ່າລະ ມັນເປັນລູກລຸ້ນນຳຫຼັງເນາະ ແຕ່ວ່າຊ່ຳນີ້ເປັນແມ່ພັນໄດ້ແລ້ວເດ້ພີ່ນ້ອງ. ບໍ່ແມ່ນໝູດອກ ແຕ່ວ່າປາແຫຼະ ເປັນແມ່ພັນໄດ້ແລ້ວ ເອື້ອຍເພິ່ນເອົາມາເຕີມອີກ. ເກັບກັນຍາວໆ ພີ່ນ້ອງ ໄດ້ຮອດປາເຄັງ ຖືວ່າພໍກິນ ກຸ້ມກິນຢູ່ສາມສີ່ເຮືອນພີ່ນ້ອງ. ບາດສຸດທ້າຍ ບາດສຸດທ້າຍ ມາລຸ້ນກັນພີ່ນ້ອງ ຍໍກູນ ມັນມີປາຢູ່ບໍ່? ຈັກ ສ່ອງເບິ່ງດູ ສ່ອງເບິ່ງດູ ເຄາະ ເຄາະເບິ່ງດູ. ອັດໄວ້ເດີ ປາກມັນອັດໄປເດີ. ອັດປາກໄວ້ ຄືຊິເວົ້າໄດ້ວະ. ຄວາມຫວັງມັນຢູ່ໃນນີ້ນີ້ ມັນຄືມີຫອມ ແຕ່ມັນຄືບໍ່ເຫັນ ມາຕຳມືຊະ ແຕ່ກ່ອນນະຕຳມືເດ້. ບໍ່ໄດ້ຈັກໂຕ ຄຸ້ມຄ່າຢູ່ບໍ່ກັບເວລາຂາຍ? ຄຸ້ມຄ່າຢູ່ບໍ່? ມີ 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 ມີບໍ່? ຕໍ່ໃສ່ຊີລິງເດີ ໄປເລີຍ ອັດໄວ້ ອັດໄວ້ ຕໍ່ໃສ່ຊີລິງເນາະ ຕໍ່ໃສ່ຊີລິງເດີ. ເອີ ອັນນີ້ຄື ໃສ່ຊີລິງເດີ. ໜຶ່ງ ສອງ ສາມ ປາດຸກ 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 ໄດ້ປາດຸກເລື່ອງຕະຫຼອດນະຈັກ. ເອີ ປາດຸກມື້ນັ້ນ ໄປທາງພີ້ບັດນີ້ ຈ້ອງຢູ່ ນີ້ປາຄໍໃຫຍ່ ໂອ້ ປາຄໍໃຫຍ່ ນີ້ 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 ຫົວມັນນີ້ ເອົາເຂົ້າລົງ ເຂົ້າລົງ ມັນບໍ່ເຂົ້າ ມັນບໍ່ອອກນີ້ນະ ມັນຕິດຕະປູ. ນີ້ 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 ເຫັນໄໝ? ຕາກ້ອງສ່ອງໄດ້ວ່າຊິເອົາໂທລະສັບຍັດເຂົ້າໂກນ. ເອົາໄມ້ທາງລົງຕິ ເອົາໄມ້ມາທາງ ຕິດຕະປູ ບໍ່ແມ່ນ ນີ້ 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 ຕິດຕະປູບໍ່ ແລ້ວກໍປາ ຕະປູຈັບໄວ້ບໍ່? ຈັບບໍ່? ບໍ່ ເອົາຂ້າງນະຖອກເລີຍຕິ ມັນອັນນະ ມັນບໍ່ລົງກັນ ລົງບໍ່? ລົງຢູ່ ລົງ ລົງ ເອີ ລົງ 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 ຍົກຂຶ້ນ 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 ຍົກຂຶ້ນ. ໂອ້ ເຫັນປາຄໍໃຫຍ່ ໂອ້ ປາດຸກສອງ ດຸກສອງ ດຸກສອງ ປາຄໍອອກຢູ່ ອອກຢູ່ບໍ່? ເດ້ ປາ ໄດ້ແລ້ວ ໄດ້ແລ້ວ ເອົາປາຄໍສອງໂຕພຸ້ນ ປາຄໍສອງໂຕ ໃສ່ປາຄໍສອງ ເອົ້າ ເອົ້າ ສອງໂຕ ປາດຸກ ປາດຸກເອົາແລ້ວຍັງ ໃສ່ປາດຸກເດ້ ປາດຸກ ປາດຸກນຳມື ບໍ່ໄດ້ປານະ ສ່ອງມັນດູ. ເອົາປາດຸກຄືໂຕໃຫຍ່ແມ່ນບໍ່? ປາຄໍໂຕໃຫຍ່ ຈຶ່ງແດ່ ໃຫ້ນັກຂ່າວເພິ່ນຖ່າຍແດ່ ຈຶ່ງແດ່ ເອີ ໃຫ້ນັກຂ່າວເພິ່ນໄດ້ ປາຄໍສອງ ປາດຸກໜຶ່ງ ພີ່ນ້ອງ ກຸ້ມຢູ່ຊະ ກໍມີແນວກິນ ໄວຂະໜາດ ປາບໍ່ໄດ້ຕິງເຈົ້າ. ເຂົາເຈົ້າເຂົ້າມານະ ມີປາຄໍໃຫຍ່ ເຂົາເຈົ້າມາປາຄໍໃຫຍ່. ເອີ ໂອເຄ ກະ ເອົາເບັດມາຕິດ ເອົາລົງອີກບັດນີ້ ກິນນຳໝູ່ນຳໝູ່ຖືກນະ ເບິດແລ້ວພອນ ເບິ່ງສວນ ເອີ ປາມັນເຂົ້າຢູ່ເນາະ ມັນຢາກຂົວເລີຍເນາະ ໃສ່ຕົວເລີຍ ເຈົ້າຂອງ ຊື້ເອົາມາໄວ້ຢູ່ໜອງເຮົາບໍ່ໄດ້ບໍ່ ໂກນໝານນີ້ ເອົາໄວ້ ເອົາໄວ້ໄດ້ບໍ່? ປາ ມື້ນັ້ນຄັບປີ ມື້ນັ້ນບໍ່ໄດ້ເຫັນ ໝານເສີຍພີ່ນ້ອງເອີຍ ຕົວສຳຄັນເລີຍ ມື້ນັ້ນບໍ່ມີ ລວມມີແຕ່ບໍ່ມີປາຄໍໃຫຍ່ ແລ້ວພາສາຜູ້ໄທເຂົາວ່າເຮງກະເລີຍນີ້ນະ ເຮ ທີ່ແທ້ກໍມັນຢູ່ລຽນກັນຫັ້ນແຫຼະ. ມັນຮີງ ປາ ປາ ອໍ ຍັງບໍ່ເບິດຢູ່. ມີ ມີ ປາຫຍັງ? ປາຊິວ. ປາດຸກນີ້. ໃສ່ເບິ່ງ. ປາດຸກໃຫຍ່ ປາດຸກໃຫຍ່ ໂຕນັ້ນ ໂຕນັ້ນ ໂຕຢູ່ ປາດຸກໃຫຍ່ ໂຕນັ້ນອອກມາແລ້ວ. ມັນອອກມາລະຄຸບໂລດເດີ. ເອີ ຍົກຂຶ້ນອີກ. ຍົກລ້ອມໜ້ອຍ. ຕົວເອງກໍຈັບ ຜູ້ຍົກ. ຍໍຂຶ້ນລະທັງລົງພື້ນນະບັດໜຶ່ງ ຕຶງໂລດ ເຮັດ ເອີ ເຮັດໂລດ ຊຸມໂຕຜູ້ເປັນຜູ້ຊາຍນະ ເຮັດ ເຮັດໂລດ. ເອົາຢູ່. ທຳໄມຕິ ເຫັນໜ່ວຍມັນອັນໜຶ່ງ ເດ້ ອອກມາແລ້ວ ອອກມາແລ້ວ ນີ້ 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 ປາດຸກໃຫຍ່ເຮົາເອົາແລ້ວ ໂຕມັນອອກມາຕອນທຳອິດເດ້. ແມ່ນ ແມ່ນ ທີ່ມັນເຫ່ຍຂອງເຮົາ ແຕ່ມັນ ເອົາແລ້ວ. ປາດຸກກະສອງ ປາຄໍ່ກະສອງ ປາດຸກສອງ ຄົນຈັກຄົນ ແປດຄົນ ແຊະເຄິ່ງ ເອົາໃຫ້ແຕ່ພວກງົມ ເວົ້າຫຍອກກັນຊື່ໆ ພີ່ນ້ອງເອີຍ. ຊອກເບິ່ງອີກດູ ມັນເບິດຄັກແລ້ວບໍ່? ຮະ? ເອີ ຍັງແຕ່ເຈົ້າບ້ານເຈົ້າເຮືອນເພິ່ນ ໄປເອົາລົງບັດນີ້. ຖືວ່າໝານເຕີບພີ່ນ້ອງເອີຍ. ອັນນີ້ກະຄ້າຍໆກັບເຮົາໃສ່ຈັນໃສ່ຫຍັງຫັ້ນແຫຼະ ແຕ່ວ່າເປັນຫຍັງມັນຄືເຂົ້າຫຼາຍແທ້? ຍ້ອນວ່ານ້ຳມັນໜ້ອຍພີ່ນ້ອງ ບໍ່ມີໝ່ອງຢູ່ ກໍເລີຍຢູ່ໃນນີ້. ປາຍົກ ຕອນລົງເອົາລົງເອງ. ໂຍນເລີຍ ໂຍນ ໂຍນ ພ້ອມ. ໝານ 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 ພີ່ນ້ອງ ໄປ ເມືອບາດນີ້. ໂອ້ ຄວັດແລ້ວ. ວ້າວ ໄດ້ຫຼາຍພີ່ນ້ອງເອີຍ. ອັນນີ້ກໍຄືລ້າງປູລ້າງປາ ແລ້ວກໍລ້າງແຂ້ງລ້າງຂາ. ອັນນີ້ຄືກະປູພີ່ນ້ອງເອີຍ. ແກງເຂີມ ແກງເຂີມໃຫ້ແດ່. ຜູ້ໃດບໍ່ໄດ້ລົງໜອງກໍເປັນຜູ້ສູບ. ຈັບອັນໂອ່ງໄວ້ ເອີ ຈັບຄໍຕອກໂອ່ງ. ໄປ ປາດຜົມລໍກ່ອນ ຍັງບໍ່ລໍ. ໄປພີ່ນ້ອງ ເດີນທາງກັບບາດນີ້ ຄ່ຳແລ້ວ. ທີມງານສາວໆກໍລ້າງແຂ້ງລ້າງຂາ ບໍ່ເອົາຂີ້ຕົມເມືອນຳເດີ ເອົາແຕ່ປູກັບປາເມືອ. ພໍ້ກັນຄລິບໜ້າພີ່ນ້ອງ ບາຍບາຍ.